ມີຄວາມຮູ້ສຶກວ່າດີໃຈ ທີ່ເພິ່ນໄດ້ເອົາຄວາມຮູ້ນີ້ມາສອນຄວາມການຮຽນ ໃຫ້ເຮົາໄດ້ມີແນວຄິດທີ່ວ່າຢາກສ້າງໃຫ້ກັບຕົນເອງ ແບບມີລາຍໄດ້ເນາະ ມີລາຍໄດ້ຕ່ຳ ແລ້ວເອງກໍສາມາດເຮັດເປັນເຮືອນໄດ້ ໂດຍທີ່ວ່າບໍ່ໃຊ້ເງິນຫຼາຍ. ຫຼັງຈາກໄດ້ຝຶກອົບຮົມຈົບມາແລ້ວ ກໍເມືອບ້ານ ແລ້ວກໍຈະເອົາຄວາມຮູ້ທີ່ໄດ້ຮຽນມານີ້ມາປະຕິບັດໃນໝູ່ບ້ານຂອງຕົວເອງເນາະ ໂດຍສະເພາະແມ່ນຂ້າພະເຈົ້າເອງ ຈະລອງໄປເຮັດເບິ່ງວ່າຊິເຮັດໄດ້ຫຼືບໍ່ ຕາມທີ່ເຮົາຄາດໄວ້. ສະບາຍດີເນາະ ຂ້າພະເຈົ້າ ອະວະສັນ ເພັດພັນສີ ຫຼືວ່າຕ່າຍເນາະ ກໍມີຄວາມຮູ້ສຶກດີເນາະ ທີ່ວ່າໄດ້ມາເຂົ້າມາຮ່ວມໃນກິດຈະກຳນີ້ເນາະ. ກິດຈະກຳຂອງຂ້າພະເຈົ້າໃນມື້ນີ້ກໍແມ່ນເປັນການຮຽນຮູ້ກ່ຽວກັບການເຮັດເຮືອນດິນ ຫຼືວ່າມີວັດສະດຸ ມີວັດຖຸດິບໃດ ໃນສ່ວນໂຄງປະກອບສ້າງຂອງເຮືອນດິນມີຫຍັງແດ່ເນາະ. ສຳລັບມື້ນີ້ກໍໄດ້ເຮັດບລັອກ ຮຽນຮູ້ກ່ຽວກັບເຮັດບລັອກ ເຮັດບລັອກດິນແບບທຳມະຊາດເນາະ ແລ້ວກໍຮູ້ວິທີການກໍ່ເຮືອນດິນ ກໍເປັນຄວາມຮູ້ສິ່ງໜຶ່ງເນາະ ສິ່ງໃໝ່ເນາະ ໃໝ່ໆ ທີ່ວ່າໄດ້ເຂົ້າມາຫາຕົວເອງເນາະ ກະຊິເອົາໄປນຳໃຊ້ໃນຊີວິດປະຈຳວັນ ຫຼືວ່າວຽກງານຕ່າງໆ ຫຼືວ່າຊິເອົາໄປເຜີຍແຜ່ໃຫ້ຄົນອື່ນຮັບຮູ້ວ່າ ການເຮັດເຮືອນດິນກະສາມາດເຮັດໄດ້ໂດຍທີ່ບໍ່ໄດ້ອາໄສງົບປະມານ ຫຼືວ່າແມ່ນການເຮັດເຮືອນດິນ ແມ່ນການເຮັດອັນໜຶ່ງທີ່ວ່າບໍ່ໃຊ້ງົບປະມານຫຼາຍເນາະ. ສຳລັບໃຜໆທີ່ວ່າຢາກເຮັດ ຢາກມີເຮືອນເປັນຂອງຕົວເອງ ກໍສາມາດຮຽນຮູ້ໄດ້ເນາະ ເພາະວ່າເຮືອນດິນເປັນທາງເລືອກໜຶ່ງທີ່ວ່າດີໃຫ້ແກ່ປະຊາຊົນ ຫຼືວ່າພະນັກງານທີ່ວ່າມີລາຍໄດ້ ລາຍຮັບໜ້ອຍເນາະ ກໍສາມາດມີເຮືອນເປັນຂອງຕົວເອງໄດ້. ໂດຍເນາະ ສະບາຍດີ ນ້ອງສຸລາເນາະ ມາແຕ່ຊຽງຂວາງເນາະ. ມື້ນີ້ນ້ອງກໍໄດ້ມາຝຶກກ່ຽວກັບການເຮັດດິນບລັອກ ດ້ວຍການເອົາຂີ້ດິນເຮັດເນາະ. ໂດຍຂັ້ນຕອນການເຮັດກໍມີດິນເນາະ ມີແກບ ມີຊາຍ ແລ້ວກໍມີນ້ຳ ເອົາມາປະສົມໃສ່ກັນເນາະ. ແລ້ວຫຼັງຈາກນັ້ນເຮົາກໍຈະເບິ່ງວ່າມັນໄດ້ສິ່ງທີ່ວ່າເຮົາຢາກໄດ້ແລ້ວບໍ່ ເຮົາຕ້ອງກຳເບິ່ງເນາະ ເຮົາຈະໄດ້ ແລ້ວຄັນວ່າມັນເປັນແລ້ວ ເຮົາກໍໄດ້ເອົາໄປວາງໃນໂບເນາະ. ໂດຍເນາະ ໃນການຝຶກຄັ້ງນີ້ເນາະ ກໍດີໃຈຫຼາຍເນາະ ສິ່ງທີ່ບໍ່ຮູ້ກໍໄດ້ຮູ້ເນາະ ໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງຈາກອົງກອນຂອງເພິ່ນເນາະ. ໂດຍເນາະ ຫຼັງຈາກຝຶກມາແລ້ວ ນ້ອງກໍຊິນຳເອົາບົດຮຽນໄປເຜີຍແຜ່ຢູ່ບ້ານເນາະ ຢູ່ໃນຊຸມຊົນຂອງຕົວເອງ ເຮັດເຮືອນດິນ ຫຼືວ່າເຮັດເຕົາຈູດຂີ້ເຫຍື້ອ. ສະບາຍດີ ຂ້າພະເຈົ້າຊື່ ທ້າວ ຈັນສີ ທອງປະເສີດ ມາຈາກເມືອງຍອງອູ ແຂວງຜົ້ງສາລີເນາະ. ຂ້າພະເຈົ້າໄດ້ມາຝຶກອົບຮົມກ່ຽວກັບການເຮັດເຮືອນດິນ. ການເຮັດເຮືອນດິນມັນມີຂັ້ນຕອນ ຂັ້ນຕອນທີໜຶ່ງກໍເອົາຂີ້ໃສ່ ຫຼືວ່າເອົາຂີ້ໃສ່ເນາະ ແລ້ວກໍເອົາດິນໃສ່ ແລ້ວກໍເອົານ້ຳໃສ່ ແລ້ວກໍເອົາແຍບແລ້ວ ແລ້ວກໍເອົາໄປຕາກໄວ້ປະມານ ໃສ່ໄວ້ 5 ມື້. ຫຼັງຈາກນັ້ນວາງໄວ້ 5 ມື້ແລ້ວ ກໍສາມາດກໍ່ໄດ້. ກໍຈະໄປໃຊ້ໃນຊີວິດປະຈຳວັນ ຫຼືວ່າຈະໄປໃຊ້ເຜີຍແຜ່ໃຫ້ກັບຜູ້ທີ່ຍັງບໍ່ທັນຮູ້ ເອົາໄປເຜີຍແຜ່ໃຫ້. ສະບາຍດີເນາະ ຂ້າພະເຈົ້າຊື່ ສາຍຄານ ຫົວຄາຄານ ມາຈາກເມືອງຍອງອູ ແຂວງຜົ້ງສາລີເນາະ. ມື້ນີ້ກໍໄດ້ມາຝຶກອົບຮົມກ່ຽວກັບການເຮັດເຮືອນດິນ ທີ່ບໍ່ໄດ້ໃຊ້ງົບປະມານຫຼາຍເນາະ ພຽງແຕ່ວ່າເຮົາ ການເຮັດຣີພອດ ມີແຕ່ເອົາຂີ້ແກບ ດິນ ນ້ຳ ຂີ້ຊາຍ ແລ້ວກໍປະສົມເຂົ້າກັນ ແລ້ວກໍຢຽບ. ຫຼັງຈາກນັ້ນເຮົາກໍເຮັດຣີພອດໄດ້ແລ້ວ ແລ້ວກໍປະໄວ້ປະມານອາທິດໜຶ່ງ ຫຼືວ່າ 5 ມື້ກໍໄດ້ເນາະ ສາມາດນຳໄປກໍ່ໄດ້. ຫຼັງຈາກການຝຶກອົບຮົມແລ້ວເນາະ ຂ້າພະເຈົ້າຈະໄປນຳໃຊ້ກັບຊຸມຊົນ ຫຼືວ່າຕົວເອງເນາະ ເພື່ອຈະໄປເຮັດເຮືອນດິນ ຫຼືວ່າຈະໄປເຜີຍແຜ່ໃຫ້ກັບຊຸມຊົນທີ່ຍັງບໍ່ທັນຮູ້ ເພື່ອຈະໄປເຜີຍແຜ່ໃຫ້ເຂົາເຈົ້າວ່າເຂົາເຈົ້າສົນໃຈຢາກເຮັດບໍ່ຫັ້ນນະ.